ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ ມື້ນີ້ມາພົບກັບຊ່ອງສາວວຽງຄືເກົ່າເນາະ. ສາວວຽງຊິພາໄປບິກຊີເນາະພີ່ນ້ອງ ໄປເບິ່ງນຳກັນເລີຍພີ່ນ້ອງ. ນັ່ງລົດແລ້ວເນາະ ຕອນນີ້ກຳລັງນັ່ງລົດ ນັ່ງລົດສອງແຖວໄປເນາະ. ນັ່ງສອງແຖວກໍປະມານນີ້ເນາະ. ຕອນນີ້ກໍຮອດແລ້ວພີ່ນ້ອງ. ແມ່ຂອງເຂົາຄືທອງຢູ່ນະ ເຄີຍໃຫ້ນາງມາດອນນາເນີ້ຍເຂົ້າໄປຢູ່ທີ່ບ້ານ ຢູ່ຫ້າງກໍປະມານນີ້ເນາະພີ່ນ້ອງ ຫ້າງປະມານນີ້. ກໍຊິປະມານນີ້ເນາະພີ່ນ້ອງ. ຫ້າງກໍເປີດປົກກະຕິແລ້ວເນາະພີ່ນ້ອງ ປົກກະຕິ. ມາກິນເຂົ້າເລີຍ. ເຂົ້າໄປຊື້ຂອງກ່ອນພີ່ນ້ອງ ຊື້ຂອງ. ຄົນຫຼາຍຂະໜາດພີ່ນ້ອງ ຄົນຫຼາຍ. ເຂົາວ່າຈະໄລຟ໌ສົດຢູ່ ຮະ ເຂົາວ່າຈະໄລຟ໌ສົດຢູ່ ມາຂາຍ. ເພື່ອເມືອ ເພື່ອເມືອ. ບັນຍາກາດບິກຊີປະມານນີ້ນະ. ກິນບໍ່ໄດ້ບໍ່? ມີອັນດຽວຫັ້ນບໍ່ ແນວກິນ? ຮະ? ເກັບຍາກແທ້. ໂອ້ຍ ມັນລື່ນບໍ? ມັນປາກເປັດ. ໃຫ້ບ່າວອ້ວນເພິ່ນພາຊົມນະພີ່ນ້ອງ. ຊ່ອງໜຶ່ງນີ້ ເພິ່ນຊິເອົາມາມ່າເຜັດພີ່ນ້ອງ ໄປລອງເບິ່ງຊິເປັນແນວໃດ. ນີ້ມັ້ງນີ້ ນີ້ ນີ້ ແມ່ນຢູ່ ບໍ່ເຄີຍກິນເດ້ ແມ່ນນະ. ພຸ້ນ ຢູ່ທາງພຸ້ນ. ຍົກໄວ້ໂຕໃຫ້ເຫັນກ່ອນ. ຮະ? ເອົາເມືອ ເອົາລະ. ຕົວນັ້ນແຫຼະ ອັນນັ້ນແຫຼະ. ບໍ່ ບໍ່ ຕົວໃນມືນະ. ໄປ ໄປ ເມືອ ສວຍລະ. ເອົາຕົວນີ້ໝູ ຕົວໃນມືນັ້ນແລ້ວ. ໄປ. ບໍ່ ຢູ່ນີ້ກໍພໍແລ້ວເນາະ. ພໍເມືອ. ນີ້ຂາຍດີເຊ ເບິ່ງມານຳກັນເນາະພີ່ນ້ອງ. ຄລິບນີ້ກໍຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພນະພີ່ນ້ອງ. ຢູ່ດີມີແຮງສູ່ທຸກຄົນເນາະ. ສະບາຍດີ.